ຈະຖືກລ້ຽງຢູ່ກ້ອງເລົ້າເຂົ້າເປັນສ່ວນໃຫຍ່. ໂອ້ ອັນນີ້ເຂົາຈະເອີ້ນວ່າມ້າງຫົວຄັກໆເລີຍນີ້ເນາະ ມ້າງຫົວ ອັນນີ້ລະເພິ່ນເອີ້ນວ່າມ້າງຫົວ ອັນນີ້. ໄດ້ ໄປຈັງຫັນພີ່ນ້ອງເອີຍ ໄດ້ພຽງນີ້ໄປຈັງຫັນນີ້ແມ່. ເບິ່ງດູ ນີ້ຈັກເຮືອນລຸງນີ້? ສອງເຮືອນ. ສອງເຮືອນ. ນ້ອງຊື່ຫຍັງ? ເກັ່ງເດ້ຜູ້ນີ້. ນິຊາ. ຫຶ? ນິຊາ. ນິຊາ. ຊິອາຍເຮັດຫຍັງ? ເກັ່ງໆ ກ້າສະແດງອອກໂລດ. ຈັກໜ້ອຍບໍ່ໄດ້ເປັນດາລາເຮັດແນວໃດ? ນີ້ຜູ້ນີ້ເດ້ ຊື່ຫຍັງຜູ້ນີ້? ຮະ? ຊື່ຫຍັງ? ກອງຄຳ. ກອງຄຳເດ້. ອັນນີ້ຕຽງຄຳເນາະ. ບັນຍາກາດຍາມເຊົ້າຢູ່ບ້ານທົ່ງ ເມືອງນາກາຍ ແຂວງຄຳມ່ວນ. ເຊິ່ງເຊົ້ານີ້ບ່າວຕຽງຄຳຢູ່ທີ່ບ້ານທົ່ງ ເຊິ່ງບ້ານທົ່ງນີ້ກໍເປັນບ້ານຊົນເຜົ່າຊຳ ເຊິ່ງຕົ້ນກຳເນີດຂອງເພິ່ນກະແຕ່ປູ່ແຕ່ຍ່າ ແຕ່ຕາແຕ່ນາຍພຸ້ນລະພີ່ນ້ອງເອີຍ ຍົກຍ້າຍມາຈາກພາກເໜືອຂອງ ສປປ ລາວ ຕັ້ງແຕ່ທາງຊຳເໜືອ ເພິ່ນກໍເລີຍໃສ່ຊື່ຊົນເຜົ່າເພິ່ນວ່າຊົນເຜົ່າຊຳ. ທີ່ຈິງກະຊົນເຜົ່າຊຳນີ້ ມັນຈັດຢູ່ໃນໝວດໃດ ບ່າວຕຽງກໍບໍ່ຮູ້ເນາະ. ເອົາ ສະບາຍດີກັນໃນຊ່ວງຍາມເຊົ້າໆ ພີ່ນ້ອງ. ດຽວເລາະເບິ່ງນ້ອງໆຕຽມໂຕໄປໂຮງຮ່ຳໂຮງຮຽນ. ຊົນເຜົ່ານີ້ກໍເປັນຊົນເຜົ່າໜຶ່ງທີ່ເຂົາເຈົ້າອາໄສໃຊ້ຊີວິດຢູ່ແບບລຽບງ່າຍເລີຍເດ້ພີ່ນ້ອງ. ເຫັນເນາະ ເຮືອນຊານເພິ່ນ ບ່ອນຕັດຜົມ. ເບິ່ງດູ ເພິ່ນກຳລັງເຮັດອີ່ສັງອັນນີ້. ຜ້າດຽວລົມດຽວພີ່ຊ້າງອັນນີ້. ພາກຈັງຫັນ. ມາພາກເຮົານີ້ ເຮົາຊິເອົາໄປຈັງຫັນໃຫ້ນີ້. ພາກຈັງຫັນ ເພາະບໍ່ມີແນວຊູ. ເບິ່ງ ໂອ້ ເຮັດແນວນີ້ລົງເລີຍບໍ? ໄດ້ພຸ້ນນະ ໄປຈັງຫັນພີ່ນ້ອງເອີຍ. ໄດ້ພຽງນີ້ໄປຈັງຫັນນີ້ແມ່. ເບິ່ງດູ ນີ້ຈັກເຮືອນລຸງນີ້? ສອງເຮືອນ. ສອງເຮືອນ. ຍາຄູຈັກອົງ? ສອງອົງ. ຍາຄູອົງດຽວ. ອົງດຽວ. ນີ້ ຕົວນ້ອຍສອງຕົວພັດສີກແມ່ເລົ້າ. ເຫຼືອແຕ່ຍາຄູອົງດຽວຫັ້ນ. ເຫຼືອແຕ່ຍາຄູອົງດຽວ. ຊາວພຸດບ້ານທົ່ງ ລົງຈັງຫັນພີ່ນ້ອງເອີຍ. ລົງຈັງຫັນກໍຄືເອົາອາຫານລົງໄປໃຫ້ຫຼວງພໍ່ໃນຊ່ວງຕອນເຊົ້າໆເນາະ. ພີ່ນ້ອງຊາວບ້ານທົ່ງນີ້ກະ ວິຖີຊີວິດຂອງເພິ່ນກະມັກປູກຝັງລ້ຽງສັດເນາະ. ນີ້ກໍຊິເປັນຄອກສັດລ້ຽງເພິ່ນ ຄອກໝູ ກໍມາລ້ຽງຢູ່. ສ່ວນຫຼາຍໝູນີ້ກະຈະຖືກລ້ຽງຢູ່ກ້ອງເລົ້າເຂົ້າເປັນສ່ວນໃຫຍ່. ນ້ອງໆເພິ່ນກໍຕຽມໂຕໄປໂຮງຮຽນລະ. ມາເບິ່ງດູທາງນີ້ ກຳລັງຟັກຊີ້ນຟັກປາເຮັດອີ່ສັງ. ສຳບາຍດີ ສຳບາຍດີຕອນເຊົ້າ. ໂອ້ຍ ປັນພູດແດ່ບໍ່ນີ້? ໂອ້ຍ ເອົາລົງໄປທາງນັ້ນແດ່ ທາງວັດຫັ້ນນະ ມາມື້ວານນີ້. ໂອ້ ນອນເຮືອນບໍ່ໂລ? ໂອ້ ທາງນັ້ນຕຽມໂຕໄປທາງໃດທາງນັ້ນ? ຂົ້ວຫອຍນະ ໄປຂົ້ວຫອຍ ໄປ. ນີ້ລະວິຖີຊີວິດພີ່ນ້ອງເອີຍ ຕື່ນເຊົ້າມາກະເຮັດໜ້າທີ່ຂອງໃຜຂອງລາວ. ຜູ້ຊິປັນພູດກັນກໍມີ ຜູ້ຊິລົງຈັງຫັນສັນເພນກໍມີ ຜູ້ຊິໄປຂົ້ວຫອຍກໍມີ ໄປຫາຢູ່ຫາກິນ. ທຸກໆມື້ກະຊິປະມານນັ້ນລະ. ຄັນໝົດເລີຍນະ. ໂອ້ ອັນນີ້ເຂົາຈະເອີ້ນວ່າມ້າງຫົວຄັກໆເລີຍນີ້ເນາະ. ມ້າງຫົວ ອັນນີ້ລະເພິ່ນເອີ້ນວ່າມ້າງຫົວອັນນີ້. ປາດໂທ້ ໄປ ໄປ ໄປຫາຫອຍ. ດຽວເຮົາເລາະເບິ່ງບ້ານທົ່ງອີກໜ້ອຍໜຶ່ງກ່ອນພີ່ນ້ອງເນາະ. ບ້ານທົ່ງ ຫຼັງຈາກເພິ່ນກ່ຽວເຂົ້າແລ້ວ ເພິ່ນກໍຊິເອົາເຟືອງມາໄວ້ເນາະ. ເພິ່ນຂົນມາໄວ້ໃຫ້ໂຕງົວ ໂຕງົວໂຕຄວາຍ ສ່ວນຫຼາຍສັດລ້ຽງເພິ່ນ. ຕອນເຊົ້ານີ້ເພິ່ນກຳລັງຕຽມໄປຫາຢູ່ຫາກິນລະ. ເພິ່ນແລ້ວໄຮ່ແລ້ວນາ ເພິ່ນກໍຕຽມໄປຫາຢູ່ຫາກິນ. ເລາະເບິ່ງວິຖີຊີວິດບ້ານທົ່ງ. ຄືສິ່ງທີ່ເພິ່ນໄດ້ເຮືອນຫຼັງໃຫຍ່ແບບຊີ້ມານີ້ ກໍຍ້ອນຄວາມສາມັກຄີ ຄວາມສາມັກຄີກັນ ເຮັດກັນສ້າງພາຍໃນບ້ານເພິ່ນ ຈຶ່ງເຮັດໃຫ້ເຮືອນແຕ່ລະຫຼັງນີ້ມີແຕ່ຫຼັງໃຫຍ່ໆເນາະ. ເພາະວ່າໃນເມື່ອກ່ອນນີ້ເຂົາເຈົ້າຊິ ຖ້າຢາກປຸກເຮືອນ ເຮືອນໃດເຮືອນໜຶ່ງນີ້ ໄມ້ພ້ອມແລ້ວນີ້ ເຂົາເຈົ້າໂຮມແຮງໂຮມໃຈກັນມາເຮັດມື້ດຽວເລີຍ. ໂອ້ຍ ງົວເນາະ ອັນນັ້ນເນາະ ງົວຄົນພັນ. ແລ້ວໄດ້ລ້ຽງເອົາເນາະ ລ້ຽງເອົາ ປົວບ້ານມັນນະ. ປົວບ້ານມັນ. ທ່ຽວຕະຫຼອດເນາະ ທ່ຽວ ຫາກໍໄດ້ລົງມາທາງນີ້ ໄປແຕ່ທາງອື່ນ. ໄປໃສນີ້? ເມືອເຮືອນບໍ່? ແມ່ນ ມານອນເຮືອນໂລ. ໂອ້ ໂລໄດ໋. ມາແຕ່ສົ່ງເມຍໄປຫາກິນຕັດບຸນເທິງພູ. ໂອ້ ຄືຄັກແທ້. ບັກຂາມາແລ້ວບໍ່ໄປຮັບມັນບໍ່? ຍ່າງໄປເອງ? ບໍ່ໄປ. ບໍ່ ນັດເວລາ 3 ໂມງ. 3 ໂມງ. ໂອ້ໂຫ ເຫັນໂທລະສັບ ໂອ້ ລົງດູແທ້ ທ່ານແຕ່ງຄຳນາກາຍເພິ່ນນີ້ຫວາ. ນັດລໍ. ອັນນັ້ນເພິ່ນກໍລົງນີ້ແຫຼະ. ແມ່ນແລ້ວ ກໍເພິ່ນໄປວຽກຕົວນີ້ແມ່ນແລ້ວແຫຼະ. ໄປເບິ່ງວິຖີຊີວິດຊາວບ້ານເນາະ. ແມ່ນໆ ຄົນລາວເຮົາທົ່ວປະເທດ. ໄປເບິ່ງເພິ່ນບັນລະຍາຍກັບຫົວໜ້າວົງດົນຕີແກ້ວໂຊກໄຊເພິ່ນເນາະ. ຄັກເນາະ. ກະໂປງ ຄັກແລ້ວເພິ່ນນະ. ໂດຍ ໂດຍ ໂດຍ. ຮະ? ກະຈະ ເກັບ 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 ໄວ້ເຮັດຝຸ່ນເນາະ. ເພິ່ນມາແຕ່ຫາຢູ່ຫາກິນ. ທາງນີ້ກໍແລ້ວໄຮ່ແລ້ວນາ ແລ້ວກໍເລີ່ມເຮັດຮົ້ວສວນລະພີ່ນ້ອງ. ໄປຂຸດເອົາລູ. ຂຸດກະປູ ຂຸດກະປູໄດ້ຢູ່ເຫາະ. ໄດ້ຕົວດຽວ ໄດ້ຕົວດຽວ ພໍດີໄດ້ແຈ່ວ. ຂຸດກະປູທົ່ງນານີ້ ວິຖີຊີວິດພີ່ນ້ອງ. ເມື່ອກ່ອນຈຸດນີ້ນີ້ຈະເປັນວັດເກົ່າຂອງພີ່ນ້ອງຊາວບ້ານທົ່ງເນາະ. ຂົວນີ້ຄັກແຮງ ສະເພາະຄືທາງເຂົ້າວັດເນາະ. ແມ່ນ ແມ່ນ ທາງເຂົ້າວັດເກົ່າ. ຄິດວ່າ ເອົ້າ ຄືວ່າເຫັນຍ່າງໄປວັດພຸ້ນ ແທ້ມັນວັດເກົ່າ. ວັດເກົ່ານີ້ເດ້ ມັນກໍຍັງເຫັນຮ່ອງຮອຍ ນີ້ວັດເກົ່າແລ້ວນີ້ ຢູ່ຈຸດນີ້ເລີຍເນາະ. ແມ່ນ ກໍຊິມີຫ້ວຍ ຫ້ວຍອັນນີ້ໄຫຼຜ່ານ. ວັດເກົ່າຢູ່ນີ້ແຫຼະພີ່ນ້ອງ ແຕ່ວ່າມັນໜ້າຈະບໍ່ເໝາະຫຼາຍຢ່າງ ແລ້ວເພິ່ນເລີຍຍ້າຍເນາະ. ແຕ່ກ່ອນກະຊິມີຕົ້ນຕານ ເຫັນບໍ່? ເພິ່ນຊິປູກ ວັດເກົ່ານີ້ເພິ່ນຊິປູກຕົ້ນຕານໄວ້ຊີ້ລະໄວ້ ຕົ້ນຕານຕົ້ນມ່ວງ. ຖືວ່າພື້ນທີ່ດັ້ງເດີມແມ່ນວັດແມ່ນຢູ່ພີ້. ພີ່ນ້ອງ ບັນຍາກາດດີໆ ໃນຊ່ວງຍາມເຊົ້າໆແບບຊີ້ນີ້. ທາງນັ້ນຈະເປັນເມກໝອກເກາະຢູ່ຕາມພູເຂົາຫີນປູນເນາະ ຫຼືວ່າຕາມຜາ. ເບິ່ງກອງເຟືອງທີ່ເພິ່ນປັ່ນເຂົ້າໄວ້. ຖືວ່າລະດູການນີ້ກະເກັບກ່ຽວຜົນຜະລິດເປັນທີ່ຮຽບຮ້ອຍເນາະ. ທາງພຸ້ນກໍ ໂອ້ ຝູງງົວພີ່ນ້ອງເອີຍ ງາມແຮງ. ມາຢູ່ແບບຊີ້ນີ້ ຄິດເຫັນພາບບັນຍາກາດຕອນຍັງນ້ອຍໆເລີຍເດ້ພີ່ນ້ອງ ເພາະວ່າຈຸດນີ້ແຫຼະເປັນບ່ອນຫຼິ້ນ ໃນຊ່ວງຄາວເຍົາໄວກໍຊິແມ່ນຈຸດນີ້ແຫຼະ ເປັນບ່ອນຫຼິ້ນຂອງໝູ່ພວກເດັກໆ ຖືວ່າມາໂດດຫຼິ້ນຢູ່ກອງເຟືອງນີ້ແຫຼະ ຕີລັງກາ. ໂອ້ຍ ຄັກແຮງເລີຍລະພີ່ນ້ອງເອີຍ ບັນຍາກາດຈຸດນີ້ ມີກົກມະຂາມນຳ. ທົ່ງນາ ບ້ານທົ່ງ ເມືອງນາກາຍ ແຂວງຄຳມ່ວນ ງາມແຮງ. ໂອ້ ໄປບໍ່ ເພິ່ນໄປຫາກິນບໍ່ສຸກ. ຕື່ນເຊົ້າມາກະ ເພິ່ນກະຊິໄປຫາຢູ່ຫາກິນຕາມວິຖີຊີວິດ. ສ່ວນໃຫຍ່ກະຈະໄປຫາຂົວຫອຍ ຊ່ວງນີ້ນ້ຳມັນແຫ້ງລົງຫຼາຍເນາະ ນ້ຳແຫ້ງລົງຫຼາຍ ຫອຍກະຊິເຂົ້າໄປມຸດຢູ່ໃນຂີ້ດິນຫັ້ນນະ ເພິ່ນກະໄປຂຸດເອົາ ໄປຂຸດເອົາເພື່ອເອົາມາເປັນອາຫານ ເພິ່ນວ່າຂົວຫອຍເນາະ. ແຕ່ວ່າຫອຍໃນຊ່ວງຍາມນີ້ນີ້ມັນຊິຕຸ້ຍ ແລ້ວກະມັນຊິມັນເນາະ ມັນໆ ຫອຍຍາມນີ້ແຊບ. ອັນນີ້ຊິຖາມນີ້ ຢູ່ໃສເຮືອນນ້ອງຕາຢູ່ໃສ? ຮູ້ບໍ່? ຮູ້ບໍ່ລະ? ເຮືອນຜູ້ຊື່ຕາຢູ່ໃສລູກ? ໃສ? ຫຼັງນີ້ ຫຼັງຂາຍເຄື່ອງນີ້ ຂາຍເຄື່ອງນີ້ໄປ. ລູກຮຽນຢູ່ຫ້ອງໃດ? ມ.2 ລະ. ຮຽນວິຊາຫຍັງມື້ນີ້? ພາສາອັງກິດ. Where are you going now? Go to school ບໍ? ມັກຢູ່ບໍ່ຮຽນພາສາອັງກິດ? ຫຶ? ມັກບໍ່? ຫຼືຮຽນພາສາລາວເທິງບໍ່? ຮຽນບໍ່? ບໍ່ຮຽນເນາະ. ບໍ່ຮຽນກໍເປັນວ່າຊິ ຢູ່ໄກ. ຢູ່ໃສ? ຫຼັງໃດລູກ? ຫຼາຍເພິ່ນວ່າຢູ່ຈັບເຣດ້າໄວ້ລະ ຢູ່ແຖວໆນີ້ລະ. ຫຼັງນີ້ບໍ່? ຫຼັງນີ້. ໂອ້ ໃສເນາະ. ໂອ້ ເຮືອນໃກ້ໂຮງຮຽນ ສົມພໍແລ້ວ ຈະໄປສວຍກໍໄດ້. ອັນນີ້ເລາະເບິ່ງນ້ອງໆນັກຮຽນບ້ານທົ່ງອີກຄັ້ງໜຶ່ງ ພີ່ນ້ອງ. ພົບແລ້ວ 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 ພົບແລ້ວ. ໂອ້ ນີ້ທາງນີ້. ນີ້ໜ້າຈະເປັນນ້ອງໆ ມ.ຕົ້ນ ຕົວນັ້ນ ທາງນັ້ນຊິເປັນ ມ.ປາຍ. ຈຸດນັ່ງຫຼິ້ນຂອງເພິ່ນ ດຽວເຮົາຊິມາຖາມ. ໂອ້ ທາງນັ້ນກໍລົງມາແຕ່ວັດຈັງຫັນ ໂອ້ ຢູ່ພຸ້ນ ບ່ອນນັ່ງຫຼິ້ນນ້ອງໆ ນ້ອງໆນັກຮຽນ ເລີກຈາກວັດລະ. ຜູ້ຍິງກໍຊິລົງ ຜູ້ຍິງກໍຊິລົງຈັງຫັນ ຜູ້ຊາຍກໍຊິລົງໂບກ. ເພິ່ນຈັນເບິດແລ້ວບໍ? ໃສພາຖອຍຫະ ເໝິດແລ້ວ ເໝິດແລ້ວ. ໂອ້ ກັບແລ້ວບາດນີ້. ຫຼັງຈາກເອົາເຂົ້າລົງໄປໃຫ້ຫຼວງພໍ່ ຫຼວງພໍ່ສັນ. ນີ້ຄືວິຖີຊີວິດຂອງພີ່ນ້ອງບ້ານທົ່ງ ພີ່ນ້ອງ. ດຽວເຮົາໄປເບິ່ງແຈນັ້ນ. ນີ້ນີ້ຄົນກຳລັງແບບວຸ່ນໆເລີຍເນາະ ຈັກຄົນທີ່ຈະໄປໄຮ່ໄປສວນ ຄົນທີ່ຈະມາໂຮງຮຽນ ຖືວ່າວຸ່ນໆຢູ່ໃນຊ່ວງໄລຍະນີ້ລະ. ໂອ້ຍ ເອົາໄປ. ນ້ອງໆກຳລັງຕຽມເຂົ້າໂຮງຮຽນ. ໄປດຽວ ຮະ ສອງ ມາສອງຄົນ ມາຈັກມື້ ມາຈັກມື້ ໂອ້ ສາມສີ່ມື້ ຫ້າມື້ພຸ້ນແຫຼະ ຕາມສະພາບ ຕາມສະພາບ. ຫຼັງນີ້ຊິເປັນຫຼັງໄມ້ເດີພີ່ນ້ອງ ໂຮງຮຽນຫຼັງນີ້. ຫຼັງນີ້ເພິ່ນວ່າຈະມີ ມ.4 ກັບ ມ.5 ເນາະ ທີ່ເພິ່ນຮຽນຢູ່ໂຮງຮຽນຫຼັງນີ້. ເປັນໂຮງຮຽນໄມ້. ດຽວສຳພາດນ້ອງໆໜ້ອຍໜຶ່ງກ່ອນ. ຫ້ອງຫຍັງອັນນີ້? ຫ້ອງ ມ. ຫຍັງ? ຮະ? ອັນນີ້ ມ.3 ບໍ່? ມ.4? ມ.3. ນັກຮຽນຫຼາຍບໍ່? ຫຼາຍຢູ່ເນາະ. ອັນນັ້ນເຂົາເຈົ້າເປັນຫຍັງ? ເຂີນ ເຂີນ. ກໍຄືວ່ານຸ່ງລ່າມຢູ່ເດຊັ້ນນະ. ອາຍກ້ອງ ອາຍກ້ອງ. ຄືບໍ່ອາຍຄົນຖືກ້ອງເພ? ອາຍຫຍັງກ້ອງ? ນ້ອງຊື່ຫຍັງ? ເກັ່ງເດ້ຜູ້ນີ້. ນິຊາ. ຫຶ? ນິຊາ ນິຊາ. ຊິອາຍເຮັດຫຍັງ? ເກັ່ງໆ ກ້າສະແດງອອກໂລດ. ຈັກໜ້ອຍພໍໄດ້ເປັນດາລາເຮັດແນວໃດ? ນີ້ຜູ້ນີ້ເດ້ ຊື່ຫຍັງຜູ້ນີ້? ຮະ? ຊື່ຫຍັງ? ກອງຄຳ ກອງຄຳເດ້. ອັນນີ້ຕຽງຄຳເນາະ. ໃສ່ຫ້ອງເຈົ້າ ຫ້ອງນີ້ບໍ? ເປັນໄມ້ເບິດພີ່ນ້ອງເອີຍ. ດຽວອາຈານເພິ່ນມາຈັ່ງຊິຖາມວ່າມີອີ່ຫຍັງແດ່ເນາະ. ນີ້ຄືໂຮງຮຽນມັດທະຍົມຕອນຕົ້ນ ຕອນທັງມັດທະຍົມສົມບູນລະ ຢູ່ຈຸດນີ້ຮະ. ກໍຈະມີທັງເດີ່ນບານເນາະ ນ້ອງໆກໍຈະມາເຕະບານຢູ່ນີ້. ແຕ່ລະປີກໍຢາກລະດົມແຫຼະພີ່ນ້ອງ ເປັນອຸປະກອນກິລາເນາະ ເປັນອຸປະກອນກິລາ ເປັນໝາກບານ ບານເຕະ ບານຕີ ກະຕໍ້ທີ່ເຂົາເຈົ້າມັກຫຼິ້ນ. ຖ້າວ່າຜູ້ໃດທີ່ພໍມີເນາະ ກະຊ່ອຍໆນ້ອງໆເພິ່ນມາມອບ ແລ້ວກະເບິ່ງເຂົາເຈົ້າເຮັດກິດຈະກຳຫຼິ້ນກິລາ ກະຄັກໄປອີກແບບ. ມາເບິ່ງທາງນີ້ພີ່ນ້ອງເອີຍ ຫຼັງຈາກທີ່ເບິ່ງໂຮງຮຽນຂອງນ້ອງໆແລ້ວ ດຽວເຮົາມາເບິ່ງທາງວັດວາອາຮາມ ເຊິ່ງເພິ່ນສ່ວນໃຫຍ່ແມ່ນຊາວບ້ານເດ້ ມາໂບກເອງເລີຍ. ເຂົາເຈົ້າຈະແບ່ງກັນເປັນຈຸເປັນໜ່ວຍ ໃນການເຮັດກຳແພງວັດເນາະ ຫຼືວ່າພາສາບ້ານເຮົາກໍຄືຕາຍວັດນັ້ນແຫຼະ. ດຽວເຮົາໄປເບິ່ງເພິ່ນຈັກໜ້ອຍ. ກໍຖືວ່າບ້ານນີ້ນີ້ເປັນອີກບ້ານໜຶ່ງທີ່ມີຄວາມສາມັກຄີກັນສູງ ບໍ່ວ່າຈະເປັນການອອກແຮງງານ ເຮັດວຽກລວມນັ້ນນີ້ນີ້ ຖືວ່າເຂົາເຈົ້າຕຸ້ມ ເຂົາເຈົ້າໂຮມກັນອີ່ຫຼີເນາະ. ສ່ວນໃຫຍ່ກໍຈະເປັນພໍ່ເຮືອນທີ່ເຂົາເຈົ້າມາເຮັດມາສ້າງວຽກລວມ. ສຳລັບຊາວໜຸ່ມໄວແຮງງານຫັ້ນ ຫຼັກໆແລ້ວກໍຂ້າມໄປໄທພຸ້ນເບິດເລີຍພີ່ນ້ອງ. ບ້ານນີ້ນີ້ໄປເຮັດວຽກຢູ່ໄທນີ້ ຢາກວ່າໄວແຮງງານໄປເກືອບໝົດນັ້ນລະ ຍັງແຕ່ນັກຮຽນສ່ວນໃຫຍ່ຮະ. ຜູ້ທີ່ຍັງຢູ່ບ້ານນີ້ກໍຍັງຈະແມ່ນນັກຮຽນ ຜູ້ເຖົ້າ ແລ້ວກະໄວພໍ່ເຮືອນພໍ່ຊານທີ່ເຂົາເຈົ້າຍັງມີໄຮ່ນາຮົ້ວສວນ ເຂົາເຈົ້າກໍຊິຢູ່ໃນບ້ານນີ້ ແລ້ວກະຄອຍເຮັດວຽກລວມສ້າງສາພັດທະນາບ້ານເມືອງຕົວເອງ. ລູກຫຼານທີ່ໄປອອກແຮງງານທາງພຸ້ນ ເພິ່ນກະສົ່ງເງິນສົ່ງຄຳມາແດ່ເນາະ. ນີ້ ໜ່ວຍໃດນີ້ ໜ່ວຍໃດນໍນີ້ເນາະ ໜ່ວຍໃດເດ້ມື້ນີ້ ໜ່ວຍສາມບໍ່ມື້ນີ້ ປາດໂທ້ ງານໂບກພີ່ນ້ອງ ວຽກລວມ ວຽກລວມເຂົາເຈົ້າກໍຊິມາຊ່ອຍກັນ ຜູ້ໃດມີ ຫົວໜ້າທີມມາໄດ້ຈັບຜູ້ ໂອ້ ຫົວໜ້າທີມກໍຕ້ອງເຮັດຜູ້ດຽວກໍໄດ້ ລູກນ້ອງ ລູກທີມກໍແມ່ນນັ່ງເບິ່ງກ່ອນ ຍາມແດດອ່ອນໆ ລູກທີມຈັ່ງເຮັດໃຫ້ຫົວໜ້າເຮັດກ່ອນນະ ໜ່ວຍເຮົານີ້ເກັ່ງເດ້ ໜ່ວຍເຮົາ ແຕ່ພຸ້ນເລີຍໜ່ວຍເຮົາ ໜ່ວຍໄປສຽງກະເລັດກັບໜ່ວຍຄວາຍ ແຕ່ຄົນບໍ່ເປັນນະລະ ລະມາສູ້ເມຍບ້ານທົ່ງບໍ່ເປັນ ເຄີຍສູ້ເນາະ ແຕ່ເຄີຍສູ້ ໂອ້ຍ ເອົາ ຊ້ອມມືຂຶ້ນເດີ ເຄີຍສູ້ເດີ ເຄີຍສູ້ນີ້ຕ້ອງໄດ້ ບໍ່ເປັນ ຕ້ອງ ເຮັດກະເລັດອັນນີ້ ເອົາ ພັດທະນາຂຶ້ນເດີ ສຽງກະເລັດເດີ ໂອ້ຍ ຫົວໜ້າໜ່ວຍ ຫົວໜ້າໜ່ວຍສຽງກະເລັດກ່ອນ ບັກໂລ ເວົ້າໄປເວົ້າມາ ໄອ້ນ້ອງໂຕນີ້ ໂອ້ ເນາະ ມື້ນີ້ແຫຼະ ມື້ນີ້ເລີຍແຫຼະ. ເອົາ ພີ່ນ້ອງ ນີ້ກໍຄືຄວາມສາມັກຄີພາຍໃນໝູ່ບ້ານເພິ່ນເນາະ ຄືຕາຍທີ່ອ້ອມວັດນີ້ ຫຼັງຈາກທີ່ເພິ່ນລະດົມທຶນ ໄດ້ທຶນມາກໍ່ແລ້ວຮຽບຮ້ອຍ ແລ້ວເພິ່ນກໍຈະແບ່ງເນາະ ແບ່ງເປັນໜ່ວຍ ເປັນໜ່ວຍ ໜ່ວຍໜຶ່ງໄດ້ຈັກລັອກ ຈັກລັອກ ກໍແມ່ນໄດ້ແບ່ງປັນກັນ ແລ້ວກໍຖືວ່າມາອອກແຮງງານລວມ. ນີ້ຄືຄວາມສາມັກຄີພາຍໃນບ້ານຂອງເພິ່ນ ກະຊົມເຊີຍເນາະ ພີ່ນ້ອງເນາະ. ສະພາບຂອງໃດ ເນາະ ແມ່ ຊຸດທຳງານແມ່ນບໍ່? ຊຸດທຳງານ ກັນເປື້ອນເນາະ ມາບວດໃໝ່ເລີຍ. ໂອ້ ເມຍປະມາບວດໃໝ່. ນວດກໍບໍ່ແຖ ນວດກໍບໍ່ໄດ້ແຖ. ຍັງເນາະ ຍັງບໍ່ທັນໄດ້ຮອດຂັ້ນຕອນ ຂັ້ນຕອນນຸ່ງຜ້າສະບົງສາກ່ອນ. ມື້ນີ້ມາອອກແຮງງານແມ່ນບໍ່? ອອກແຮງງານລວມ ໂບກເນາະ ໄດ້ ຍັງຈັກໜ່ວຍນີ້? ຍັງໜ່ວຍດຽວ ຍັງໜ່ວຍດຽວ ໜ່ວຍສຽງກະເລັນ ໜ່ວຍສຽງກະເລັນ ໜ່ວຍຂີ້ແບະ. ຢາກບອກຫຍັງເຖິງອັນໜ່ວຍສຽງກະເລັນນີ້? ວ່າແມ່ ບອກເຂົາເຈົ້າມາເຮັດບໍ່? ໂອ້ຍ ເຂົາເຈົ້າບໍ່ເຮັດແລ້ວ ຕາມເບິ່ງ. ໂອ້ຍ ບໍ່ເຮັດມັນກໍບໍ່ໄດ້ແລ້ວ ໜ່ວຍໃດຊິແທນເນາະ. ຝາກເຖິງສຽງກະເລັນນີ້ນະ. ເອົານີ້ ມາຝາກເຖິງແດ່ດູນີ້ ມາຝາກເຖິງໜ່ວຍເຄີຍສູ້ນີ້. ຝາກເຖິງສຽງກະເລັນນີ້ເດີ ເຮັດຄັກແນ່ນະ ເບິ່ງໂບກຫັ້ນ ຄືຮອຍຄວາຍລະຫັ້ນ. ເພິ່ນກຳລັງຊິເຮັດພິທີມັດແຂນອອກກຳ. ຜູ້ໃດອອກຜູ້ນັ້ນບໍ? ພາເຂົ້າເລົ້າໄກ່ມາ ທຳອູສູ່ຂວັນ ຕາຫົວຢາພະຍາຫັງໄໝ. ເຈົ້າເຮັດຄືພະທຳ ຫົວຢາຄືພະເຈົ້າ ເຮັດຄືນ້ອງ ກອງກິນປືນ ເຮັດຄືງູເຫົ່າ ງູຊ້າງ ງູກະບາ ກຸນດົງ ແລະ ຈະທູ ຈະທູ ແລະ ທຳມະດາພະຍາ ທັງໄໝເອີຍ 30,000 ທັງຫຍ້າ 50,000 ທັງຕອງ 32,000 ທັງໄໝຫັ້ນນະ. ເອົາທີ່ກະດອນຢ່າເຮີມມາຖື ທີ່ກະຍືຢ່າເຮີມມາຄ້ຳ. ກິນເຂົ້າບ້ານກັນ